ປະທານາທິບໍດີສະຫະລັດອາເມລິກາປະກາດຫ້າມຄົນລາວທຸກຊັ້ນຄົນເຂົ້າໄປໃນສະຫະລັດອາເມລິກາ. ຍັງບໍ່ພໍ, ຍັງມາຮຽກທູດປະຈຳຢູ່ ສປປ ລາວ ກັບຄືນປະເທດຮີບດ່ວນ. ງານນີ້ມີປະເທດໃດແດ່ທີ່ໂດນຄືກັນກັບປະເທດລາວ? ຄລິບນີ້ມີຄຳຕອບ, ມີເກືອບ 30 ປະເທດ, ລາວເຮົາບໍ່ໄດ້ໂດນປະເທດດຽວ. ທັກທາຍສະບາຍດີ FC ແຟນຄລັບ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານຈາກການພົວພັນການຮ່ວມມືລະຫວ່າງປະເທດລາວກັບຕ່າງປະເທດ, ໂດຍສະເພາະກັບປະເທດສະຫະລັດອາເມລິກາ. ບໍ່ຮູ້ວ່າເກີດອີ່ຫຍັງຂຶ້ນ ມາຕົກໃສ່ປີນີ້ ເລື່ອງລາວມັນກັບຕາລະປັດ. ລາວເຮົາກໍຄືວ່າບໍ່ໄດ້ເຮັດອີ່ຫຍັງຜິດຕ້ອງໝອງໃຈກັບສະຫະລັດອາເມລິກາພໍປານໃດ. ເປັນປະເທດນ້ອຍໆ, ເປັນປະເທດເລັກໆ, ແຕ່ວ່າອາເມລິກາມອງລາວ, ເບິ່ງລາວດ້ວຍເຫດຜົນອັນໃດ ຈຶ່ງອອກຄຳສັ່ງຫ້າມຄົນລາວເຂົ້າໃນປະເທດອາເມລິກາ ແລະ ລ່າສຸດ ມີຄຳສັ່ງເນາະ ໃຫ້ທູດອອກຈາກປະເທດລາວດ່ວນວ່າຊັ້ນເດ. ແລ້ວຊ້ຳບໍ່ໜຳ ມີຂ່າວໆມາວ່ານະ ຄົນທີ່ຢູ່ໃນເມກາ ຄືຕອນນີ້ປະທານາທິບໍດີທຣຳ ຈະຈ້າງ 3,000 ໂດລາພ້ອມປີ້ຍົນໃຫ້ກັບຄືນສູ່ປະເທດຂອງຕົນເອງ. ຄົນລາວເຮົາຢູ່ໃນຫັ້ນກໍບໍ່ແມ່ນນ້ອຍ, ທ່ານຜູ້ຊົມ FC ແຟນຄລັບ. ແລ້ວຫຼາຍຄົນໄດ້ຍິນຂ່າວໆແບບນີ້ ກໍບາງຄົນກໍຕື່ນຕະໜົກຕົກໃຈ, ບາງຄົນກໍອອກມາເຮັດຄລິບກັນວ່ອນທົ່ວໂຊຊຽວ ບອກວ່າ ໂອ້ຍ ຕັດຄວາມສຳພັນກໍຕັດໄປໂລດ, ຂ້ອຍບໍ່ເດືອດບໍ່ຮ້ອນ. ແມ່ນເນາະ, ໃນມຸມມອງຂອງປະຊາຊົນບໍ່ເດືອດບໍ່ຮ້ອນ, ແຕ່ວ່າມຸມມອງຂອງລັດຖະບານ, ການທີ່ສະຫະລັດອາເມລິກາຕັດຄວາມສຳພັນແບບນີ້, ຮຽກທູດກັບໄປນີ້ ມັນບໍ່ແມ່ນເລື່ອງປົກກະຕິ, ມັນເປັນເລື່ອງທີ່ທາງຝ່າຍລັດຖະບານເຮົາຕ້ອງຄິດໜັກ. ອັນປະຊາຊົນຄືຊຸມເຮົານີ້ບໍ່ເດືອດຮ້ອນ, ເພາະທຸກມື້ນີ້ເຮົາໃຊ້ເຄື່ອງຈາກໃຜ? ເຄື່ອງຈີນ, ເຄື່ອງໄທ, ເຄື່ອງຫວຽດນາມ. ນີ້ເຮົາໃຊ້ນີ້ ເຮົາບໍ່ໄດ້ໃຊ້ສິນຄ້າມາຈາກເມກາແມ້ແຕ່ໜ້ອຍດຽວ. ຄືການພົວພັນຄ້າຂາຍນີ້ ເຮົາຄ້າຂາຍກັນກັບປະເທດເພື່ອນມິດຢູ່ນີ້. ການຄ້າຂາຍກັບເມການີ້ມີບໍ່? ມີແຕ່ໜ້ອຍທີ່ສຸດ. ຖາມວ່າມີຜົນກະທົບບໍ່ທີ່ເມກາເຮັດແບບນີ້? ມີຜົນກະທົບຫັ້ນລະ. ທາງດ້ານລັດຖະບານກໍອາດຈະມີຜົນກະທົບ. ມັນຈະເຮັດໃຫ້ຊາດອື່ນມາມອງຊາດເຮົາວ່າ ໂອ້ ຊາດລາວນີ້ບໍ່ດີຕິ, ເຮັດຫຍັງໄປຜິດກັບເມກາ, ໄປເຈີຍັກໃຫຍ່ຊັດເຂົາໃຫ້ຊະ. ຢ້ານແຕ່ຄົນອື່ນຊິມາເບິ່ງມາມອງບ້ານເຮົາວ່າ ເປັນບ້ານທີ່ບໍ່ດີບໍ່ຫຍັງຕ່າງໆ, ເມກາຈຶ່ງບອຍຄອດແນວນັ້ນແນວນີ້. ແຕ່ພວກເຈົ້າຢ່າຕື່ນຕະໜົກຕົກໃຈ, ບໍ່ແມ່ນແຕ່ປະເທດເຮົາປະເທດດຽວທີ່ໂດນແບບນີ້. ແມ້ແຕ່ປະເທດຫວຽດນາມນະ, ອ້າຍນ້ອງຂອງພວກເຮົາກະໂດນ. ຢູ່ໃນອາຊຽນນີ້ຖືກເຂົາເຈົ້າຮຽກທູດກັບນີ້ຫຼາຍຊາດເຕີບ. ດຽວຂ້ອຍຈະໄປອ່ານສູ່ຟັງກັນແລ້ວກັນທ່ານຜູ້ຊົມ. ອັນນີ້ຂໍ້ມູນທີ່ໄດ້ມານີ້ອີງຈາກໜັງສືພິມລາວພັດທະນາ ມາຂຽນບອກວ່າທ່ານໂດນັລ ທຣຳ ປະທານາທິບໍດີ ໄດ້ອອກຄຳສັ່ງໃຫ້ເອກອັກຄະລັດຖະທູດ ແລະ ເຈົ້າໜ້າທີ່ລະດັບສູງທີ່ຖືກແຕ່ງຕັ້ງຕັ້ງແຕ່ສະໄໝປະທານາທິບໍດີໂຈ ໄບເດັນ ໃຫ້ເດີນທາງກັບຄືນສະຫະລັດພາຍໃນເດືອນໜ້ານີ້, ເດືອນໜ້າປີ 2026 ຄືເດືອນ 1 2026 ນີ້, ລວມທັງໝົດມີ 29 ປະເທດ. ໜຶ່ງ ມີ ສປປ ລາວ, ສອງ ຟີລິບປິນ, ສາມ ຫວຽດນາມ, ສີ່ ເນປານ, ຫ້າ ໄນຈີເຣຍ, ຫົກ ເຊເນກອລ, ອູກັນດາ, ເຈັດ, ແປດ ໂຊມາເລຍ, ເກົ້າ ອາເມເນຍ, 10 ມາຊີໂດເນຍ, 11 ອານເຊີຣີ, 12 ກວາຕາເມລາ, 13 ສີລັງກາ, 14 ຟີຈີ, 15 ໝູ່ເກາະມາແຊລ, 16 ປາປົວນິວກີນີ, 17 ກາບົງ, 18 ໄອວໍຣີໂຄສ, 19 ມໍຣິເຊຍ, 20 ນີເຊ, 21 ມອນເຕເນໂກ, 22 ສະໂລວາເກຍ, 23 ເອຢິບ, ເອຢິບກະໂດນ, 24 ຊູຣິນາມ, 25 ເຊຍຣາເລໂອນ, 26 ບູລຸນດີ, 27 ແຄເມີຣູນ, 28 ຄອງໂກ, 29 ອຸເບກິສຖານ. ປາໂທ້ ສ່ວນໃຫຍ່ແລ້ວເປັນປະເທດນ້ອຍໆ ການພັດທະນານີ້ກະບໍ່ປານໃດ ທ່ານຜູ້ຊົມ, ການພັດທະນາກະບໍ່ປານໃດເນາະ. ສະຫຼຸບລວມແລ້ວນະ ອາເມລິກາພະຍາຍາມທີ່ມອງວ່າປະເທດເລັກໆນ້ອຍໆ ປະເທດຍາກຈົນເຫຼົ່ານີ້ນີ້ນະ ຄົນມັກລັກລອບເຂົ້າໄປໃນອາເມລິກາ ຖືວີຊາທ່ອງທ່ຽວ ແລ້ວກໍໄປຈົມປັກຢູ່ໃນຫັ້ນ ບໍ່ຍອມອອກມາຫາວຽກເຮັດງານທຳ ຄືລັກລອບເຮັດວຽກເຮັດງານທຳ. ຄືປະເທດເຫຼົ່ານີ້ເຂົ້າໄປແລ້ວ ຄືບໍ່ອອກມາ, ເຫັນແຕ່ຕົວເລກເຂົ້າໄປ ບໍ່ເຫັນຕົວເລກຈ້ຳພາສະປອດອອກມາຫັ້ນນະ. ສ່ວນໃຫຍ່ມັນຈະເປັນແບບນີ້ໃນມຸມມອງຂອງທາງນັ້ນ. ຄືເຂົາພະຍາຍາມຜັກດັນ, ເຂົາຄິດວ່າ 29 ປະເທດນີ້ຄືໄປຍາດວຽກເຮັດງານທຳເນາະ ຢູ່ທີ່ປະເທດເມກາ ແລ້ວຈຶ່ງເຮັດໃຫ້ຄົນເມກາຕົກງານ ກາຍເປັນຊອມບອກຊອມບີ້ ເຫັນບໍ່? ຕິດຫັ້ນຕິດນີ້ ຢູ່ຕາມຖະໜົນຫົນທາງບໍ? ປະເທດລາວເຮົາເປັນປະເທດທີ່ຍາກຈົນກວ່າເມກາຫຼາຍພັນເທົ່າ, ແຕ່ວ່າເປັນຫຍັງບ້ານເຮົາຈຶ່ງບໍ່ພົບເຫັນຄົນໄຮ້ບ້ານນອນຕາມຂ້າງຖະໜົນ? ເອົາເຕັນມາກາງ, ເອົາແກັດມາອ້ອມໃສ່ຕາມຖະໜົນຫົນທາງຢູ່ໃນເມືອງ. ບໍ່ມີໃນບ້ານເຮົາ, ເຮົາຍາກຈົນຢູ່. ເຮົາເປັນປະເທດດ້ອຍພັດທະນາ, ແຕ່ກົງກັນຂ້າມຢູ່ສະຫະລັດອາເມລິກາ ພວກເຈົ້າຮູ້ບໍ່? ເຂົາລວຍລົ້ນຟ້າ, ແຕ່ກັບໄປແມ ໄປເບິ່ງເມືອງໃຫຍ່ໆນີ້ນະ, ເອົາແກັດມາອ້ອມເປັນບ່ອນນອນ, ນອນຕາມຟຸດບາດຂ້າງຖະໜົນ. ໄດ້ເຕັນມາຫຼັງໜຶ່ງກໍເອົາເຕັນມາກາງ. ນີ້ບ້ານເຂົາ, ເຂົາວ່າເຂົາລວຍ, ແຕ່ຄົນບ້ານເຂົາເປັນຫຍັງຄືຕົກທຸກໄດ້ຍາກ ນອນຂ້າງຖະໜົນ ຂໍທານກິນບັກຫຼາຍໆ. ແຕ່ບ້ານເຮົາຖາມວ່າມີບໍ່ຂໍທານ? ມີໜ້ອຍກວ່າເມກາຊ້ຳ. ແລ້ວເມືອງລາວນີ້ເປັນເມືອງທີ່ຍາກຈົນອັນດັບຕົ້ນໆຂອງໂລກຊ້ຳ ຄັນຊິວ່າ, ແຕ່ພັດມີເຮືອນ 90 ເປີເຊັນຂອງຄົນລາວ 7 ລ້ານກວ່າຄົນເນາະ. ອັດຕາຂອງສັງລວມທົ່ວໂລກນີ້ ລາວເຮົານີ້ເປັນປະເທດທີ່ປະຊາກອນມີເຮືອນມີຢ້າວຢູ່ເປັນຂອງຕົນເອງ ອັນດັບໜຶ່ງຂອງໂລກ. ເຖິງແມ່ນວ່າເຮືອນຈະເປັນເຮືອນເຮັດດ້ວຍຝາໄມ້ເຮ້ຍ ມຸງດ້ວຍຫຍ້າ, ແຕ່ມັນກໍເປັນເຮືອນ, ໝາຍຄວາມວ່າບໍ່ໄດ້ເຊົ່າຫ້ອງຢູ່, ມີເຮືອນມີດິນຂອງຕົນເອງ. ເຖິງວ່າເຮືອນອາດຈະບໍ່ຫຼູບໍ່ຫຼາ, ແຕ່ມັນກໍເປັນຂອງເຮົາເອງເດ້, ບໍ່ໄດ້ໄປເຊົ່າ, ບໍ່ໄດ້ໄປຊື້ໃຜ. ອັນນີ້ຄືເຮົາຕ້ອງລໍເບິ່ງອະນາຄົດພາຍພາກໜ້າ. ທີແລກຂ້ອຍກໍຕົກໃຈ, ຄິດວ່າມີແຕ່ລາວໂດນຜູ້ດຽວ. ໂອ້ 29 ປະເທດຖືກເອີ້ນທູດກັບ. ເຮົາບໍ່ແຄ, ເຮົາມີໝູ່ລະ, ຕັ້ງວ່າ 29 30 ປະເທດ, ເອົາ ຊິບອຍຄອດກໍບອຍຄອດໄປໂລດ, ເພາະເຂົ້າຂ້ອຍກໍຊື້ຢູ່ລາວ, ບໍ່ໄດ້ນຳເຂົ້າຈາກເມກາ. ເສື້ອຜ້າກໍມາຈາກຈີນ, ຈາກໄທ, ຈາກຫວຽດນາມ. ເກີບເກບເປັນຫຍັງຕ່າງໆ, ນ້ຳມັນກໍບໍ່ໄດ້ມາຈາກພຸ້ນ, ນ້ຳມັນກໍມາຈາກໄທ, ຫວຽດນາມ, ສ່ວນໜຶ່ງຈາກຈີນ, ຣັດເຊຍ. ເດືອດຮ້ອນບໍ່? ບໍ່ເດືອດຮ້ອນ. ເອົາ ໃຫ້ປະຊາຊົນລາວຈົ່ງພາກັນຍິ້ມສູ້ເຂົ້າໄວ້, ເຮົາບໍ່ເດືອດຮ້ອນຫຍັງທັງໝົດເດີ. ຄລິບນີ້ກໍຂໍຝາກຝັງໃຫ້ທຸກຄົນແຊໄປຫຼາຍໆ. ບາງຄົນ ຄົນລາວເຮົາກໍບໍ່ຮູ້ໜ້າຮູ້ຫຼັງ ກໍຕື່ນຕະໜົກຕົກໃຈ, ໂອ້ ຊິເກີດຫຍັງຂຶ້ນບໍ່ດຽວນີ້ນະ? ອາເມລິກາເຮັດຂະໜາດນີ້ໃຫ້ລາວນະ, ເຮົາຄົງຈະຂາດແຄນນັ້ນຂາດແຄນນີ້ແຫຼະ. ກໍຄົງຊິບໍ່ເປັນໄປບໍ່ໄດ້, ເພາະວ່າສິນຄ້ານຳເຂົ້າຈາກອາເມລິກາສ່ວນໃຫຍ່ແລ້ວ ທີ່ເຮົາອຸປະໂພກບໍລິໂພກຢູ່ນີ້ ມັນບໍ່ໄດ້ມາຈາກອາເມລິກາເດ້. ເຮົາກໍເລີຍວ່າ ຄົນລາວຈຶ່ງຊິວໆນະ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະ. ສະບາຍດີ.